ຄົນ ມື້ນີ້ຟ້າລົມຝົນຕົກ ກຳລັງໄປການ ກຳລັງໄປການ ຟ້າລົມຝົນຕົກ ມີໝອກມີມົວ ພຸ້ນເດ້ພີ່ນ້ອງ. ຖ່າຍອັນນ່າ ແຄນຊັສຊິຕີໃຫ້ພີ່ນ້ອງເບິ່ງ. ຟ້າລົມຝົນຕົກ ຟ້າລົມຝົນຕົກ ລຽນທິດ ລຽນມື້ເລີຍທິດນີ້. ຟ້າລົມຝົນຕົກແຮງຫຼາຍ. ກຳລັງເຂົ້າດາວທາວພີ່ນ້ອງ ເດ້ ດາວທາວແຄນຊັສ ແຄນຊັສ ມິຊູຣີເດີນີ້ເດີ ສອງລັດຕໍ່ກັນ. ໄປ ແລ່ນລັດເຂົ້າດາວທາວ. ບໍ່ເຫັນຟ້າບໍ່ເຫັນໝອກເລີຍເນາະ ຟ້າລົມຝົນຕົກຕອນເຊົ້າ ກຳລັງໄປການ ຕ້ອງແລ່ນຜ່ານດາວທາວນີ້ທຸກມື້ເດ້ ດາວທາວ. ແລ່ນລົດຜ່ານໃຕ້ສະພານເດີນີ້ເດີ ດາວທາວແຄນຊັສຊິຕີ. ມາປະທະກັບລົດທຣັອກຢູ່ໃນຫົນທາງ. ໂອ້ ຂ້າມສາມເລນພຸ້ນນະ ກ່ອນຊິຕຳກັນນະ ມີຊັ້ນລະ ເອົາ ແລ່ນໄປ ແລ່ນໄປລົງຄອງພຸ້ນລະ ຕຳຫຼວດ ຖ້າເອົາທັນຢູ່ແມ. ສຸມາຈໍ້ໆ ໃກ້ໆກັນ ໃກ້ກັນ ຈໍ້ກັນ ຈົນໃຫ້ເຂົາຢຽບຫົວສູ. ເດັກ ເປັນລັດຕໍ່ກັນ. ທາວໂຕນີ້ມັນເປັນດາວທາວຂອງເມືອງມິດຊູຣີ ລັດມິດຊູຣີ. ສະບາຍດີເດີ ພີ່ນ້ອງຊາວລາວ ພີ່ນ້ອງຊາວໄທ ພີ່ນ້ອງຕ່າງລັດຕ່າງແຂວງ ເບິດສູ່ຜູ້ສູ່ຄົນ. ແຮັບປີ້ຮາໂລວີນເດີ ເຫັນລຸງພົນໄປທອດກະຖິນ ອະນຸໂມສາທຸນຳເດີ ລຸງພົນເອີຍ. ບຸນກຸສົນຫຼັ່ງໄຫຼເຂົ້າມາ ເງິນຄຳຄຳແກ້ວຫຼັ່ງໄຫຼເຂົ້າມາຫາເຈົ້າຫຼາຍໆ. ພໍເຫັນເຫັນຮ້າຍທຸກສິ່ງທຸກຢ່າງ ກໍໃຫ້ຜ່ານໃຫ້ພົ້ນໄປ. ຜົວເມຍຢືນຮຽງຂ້າງກັນຕໍ່ສູ້ ຂໍໃຫ້ຈະເລີນຮຸ່ງເຮືອງ ຢ່າຖິ້ມຢ່າປະກັນເດີ. ອັນນີ້ແມ່ນເຮືອກາຊິໂນຈອດຢູ່ນີ້ນະ ເຫັນບໍ່? ຖ່າຍເຮືອກາຊິໂນໃຫ້ເບິ່ງນີ້. ເຮືອກາຊິໂນ ນີ້ລາງລົດໄຟ ລາງລົດໄຟແລ່ນເລາະລາງລົດໄຟໄປການ ແລ້ວກໍພາເວີໄລ. ແມ່ຕູ້ຈື່ບໍ່ ກາຊິໂນໂຕນີ້? ພາແມ່ຕູ້ມາເບິ່ງແມ່ນ້ຳມິດຊູຣີ ທີ່ວ່າເປັນປະຫວັດສາດຂອງແຄນຊັສຊິຕີ້ ສະເລບ ເຂົາຂ້າຄົນດຳ ຄົນດຳຍ່າງນຳເລາະໜອງນ້ຳ ມາຕັ້ງຖິ່ນຖານຢູ່ແຄນຊັສ ຢູ່ມິດຊູຣີ. ທາງໜ້າທີ່ດຽວເຫັນນີ້ເປັນໂຮງງານ ອັນນ່າ ທີ່ວ່າເຂົາຈະຕັດບລັອກ ຕັດບລັອກ ຕັດເຈ້ຍຖິ້ມ. ແລ້ວກໍແມ່ນໂຕນີ້ ພາເວີໄລ ໂຮງງານກົມໄຟຟ້າ. ຈະຕ້ອງມີສອງຫຼັງ ໂຮງງານກົມໄຟຟ້າ. ນີ້ກໍມີລົດໄຟ ລົດໄຟແກ່ເຄື່ອງແກ່ຂອງ. ໂຮງງານທີ່ດຽວເຫັນຢູ່ທາງໜ້າທາງຂ້າງ ເປັນໂຮງງານຕັດບລັອກເດ້ ບລັອກທຸກຊະນິດຊິລົງມານີ້ເບິດ ເປັນເຈ້ຍ ເປັນຫຍັງ ເປັນກະດາດ ຄຳປານີ ຄຳປານີຊື້ເອົາ ບໍ່ແມ່ນຄຳປານີຊື້ເອົາ ເຂົາຈ້າງຄຳປານີນີ້ເອົາບລັອກມາຖິ້ມໃຫ້. ໂຮງງານທີ່ຂ້ອຍເຮັດຄືກັນ ກໍຕ້ອງຈ້າງຢູ່ໝ່ອງນີ້ ເອົາບລັອກມາຖິ້ມໃຫ້ນະ. ໂອ້ຕາຍ ໂອ້ຕາຍ ໂອ້ຕາຍ. ເສຍເອົາເລັດມັນມາປ່ຽນຊື່ໃໝ່ ເຂົາຂາຍໃຫ້ຄຳພານີອື່ນເດ້ ມັນເປັນອັນອາເມລິກັນ. ຊື້ໃໝ່ ຊື້ຄຳພານີໃໝ່ ຊື້ເວເຮົາໃໝ່. ອັນນີ້ແມ່ນອັນນ່າ ອອບຟິດເວເຮົາຂອງລົດໄຟ ລົດໄຟໄປແກ່ເຄື່ອງແຕ່ລະບ່ອນມັນຕ້ອງມາຈອດນີ້. ມີສອງບ່ອນທີ່ໝ່ອງຈອດ ໂຕໜຶ່ງມັນມາຈອດ ອັນນີ້ແມ່ນເຂົາແກ່ນ້ຳມັນຕິ ໂຕນີ້ ເຂົາແກ່ນ້ຳມັນ ອັນນີ້ມັນ US ຂອງຄຳພານີ. ອ້າວ ຄລິບນີ້ກໍມີເທົ່ານີ້ເດີ ເທື່ອໜ້າພົບກັນໃໝ່ ເທື່ອໜ້າຊິຖ່າຍພາບົວໄລ່ໃຫ້ເບິ່ງວ່າຄຳພານີມັນຢູ່ບ່ອນໃດ ໃກ້ໆກັບໂຮງງານນີ້ລະ ຕໍ່ໄປນີ້ລະ. ໂອເຄ ໂຊກດີເດີ ເທື່ອໜ້າພົບກັນໃໝ່ເດີ ບາຍບາຍ ຂອບໃຈຫຼາຍໆເດີ ເບິດສູ່ຜູ້ສູ່ຄົນເດີ.